ໄປເຈົ້າໃຫ້ມັນອີກຫະ. ບ່ວງກໍໄດ້. ໂດຍ. ດ້າມມັນຫາຍໄປເລີຍ. ໂດຍ. ໂອ້ຍ ແຕ່ເຮົາ ແມ່ເຮົາຢູ່ພຸ້ນແຫຼະ. ມັນຫາຍແຕ່ແມ່ເຈົ້າຢູ່ພຸ້ນ. ແຕ່ເຈົ້າຍັງບໍ່ທັນ ແຕ່ເຈົ້າເຂົ້າມາແລ້ວໆ. ບໍ່ມີ ໂອ້ຍ ເອົານັ້ນອອກກ່ອນ ບ່ວງເດ້ ເທໂລດ ເອົາບ່ວງອອກ ເທໃສ່ຖ້ວຍໂລດ. ຢ່າມັນເຫ່ຍ ໂອເຄ ກິນໂລດ ຫຳບີ ກິນໂລດ. ເຈົ້າມາໄປດົມລົດເຈົ້ານະ. ເຈົ້າລົດຈອດທີ່ນີ້ ຄັນເຈົ້າຂາຂຶ້ນນະ. ໃຜ? ໄປດົມລົດມາໃນລົດເຈົ້າ. ບໍ່? ໂດຍ. ມັນຄືລົດອ້າຍເນາະ. ກອກນ້ຳມັນຕາຍບໍ່ຫຳ? ຕາຍ. ໂອເຄ ຄ່ອຍເທລົງ. ມາ ພີ່ນ້ອງເອີຍ ບັດນີ້ລະບໍ່ລີຊິມາ ມັນກໍຕົ້ມເຂົ້າ ຕົ້ມເຂົ້າອະ ເຮັດກັບເຂົ້າເບິ່ງກ່ອນ ເອົາໄຟກ່ອນ. ໂອ້ຍເນາະ ຢູ່ໃສລະບັດ ປົດມາໃຫ້ອ້າຍດູ. ມີຫຍັງແມງໄມ້ບໍ່? ບໍ່. ຊິເນຍ ຊິມາຕົ້ມໝີ່ ພີ່ນ້ອງເອີຍ ກິນເຂົ້າແລງເປັນໝູ່ນ້ອງສາຍຟ້າກ່ອນເນາະ. ມື້ນີ້ຖືໂອກາດມາກິນເຂົ້າແລງນຳນ້ອງເພິ່ນເປັນໝູ່ເພິ່ນກ່ອນ ພີ່ນ້ອງເອີຍ. ນ້ອງເພິ່ນກໍຢູ່ຜູ້ດຽວດຽວດາຍ. ເອົາ ເຈົ້າຕົ້ມດູ ຕົ້ມສູ່ອ້າຍກິນດູ ອີກສອງຫໍ່ນີ້ເດີ. ຕົ້ມໃສ່ໂລດ ຖ້າມັນເດືອດກ່ອນ. ຢູ່ນຳກັນນີ້ແຫຼະກັບນ້ອງເພິ່ນສອງຄົນ. ມື້ນີ້ກໍໄດ້ຕອນ 7 ໂມງແລງເດີພີ່ນ້ອງເດີ. ຕອນນີ້ກໍໄດ້ ສະບາຍດີຫຳ ສະບາຍດີອີກເທື່ອໜຶ່ງ. ໂອເຄ ຫຼັງຈາກທີ່ບໍລີເອົາໂທລະສັບມອບໃຫ້ນ້ອງເພິ່ນ ພີ່ນ້ອງ ແລ້ວກະຊິມາກິນເຂົ້າເປັນໝູ່ນ້ອງກ່ອນເນາະ ເພາະວ່ານ້ອງເພິ່ນກະ ໂອ້ຍ ຄືຮູ້ຫັ້ນແຫຼະ ຕົວຄົນດຽວວ່າຊັ້ນ. ອ້າຍບຸນທະວີກະສອງ ສາມ ສີ່ມື້ ຫ້າມື້ແລ້ວ ຫ້າມື້ນີ້ແຫຼະ ບໍ່ໄດ້ມາເລີຍ. ໂພດໂພແລ້ວເນາະ ຫຳເອີຍ. ຫ້າມື້ນີ້ບໍ່ຫຳ? ໂດຍ. ຕອນເຮົາແຮງນອນ ຕອນເຈົ້າບໍ່ເຂົ້າມານະ ແຮງນອນຫຼາຍມື້ເຮົາ. ຕອນເພິ່ນໄປຫຼິ້ນດຸໆ. ຕອນເພິ່ນເຂົ້າໃນບ້ານບໍ? ໂດຍ. ກ່ອນອ້າຍບໍ່ມານະ ກະບຸນທະວີກໍຢູ່ບ້ານ ບາງທີເຈົ້າກໍຢູ່ຜູ້ດຽວເຈົ້ານີ້. ໂດຍ. ເພິ່ນຫາອອກມາເນາະ ຕອນເຈົ້າມາ ຕອນເຈົ້າເອົາເຂົ້າມານະ ເຮົານອນຄົນດຽວແຮງຫຼາຍມື້ ຕອນເຈົ້າເອົາເຂົ້າມາ ສອບໜຶ່ງນະ. ອ້າຍຕຽງບໍ? ບໍ່ແມ່ນບໍ? ພໍຕຽງມາ ເຮົາກໍນອນຫ້າມື້ນີ້. ກະເບາະ ກະເບາະເດ້. ພໍຕຽງມາກະ ເຮົານອນຄົນດຽວມື້ນັ້ນກະ ມື້ວ່າຕຽງມາ ແມ່ນແຫຼະ ລາວເວົ້າຢູ່ ລາວເຫັນ ອ້າຍເຫັນຄລິບລາວຢູ່ ວ່າເຈົ້າບອກລາວ ວ່າເຈົ້າຢູ່ຜູ້ດຽວນີ້ກໍໄດ້ ແຮງຫຼາຍມື້. ລຶ້ງນະຕິຫຳ? ໂດຍ. ບໍ່ຢ້ານປານໃດຕິ? ໂດຍ. ຮ້ອນເຕີບເລີຍ. ເອົາໃສ່ໂລດແຫຼະ. ນ້ຳຍັງບໍ່ທັນເດືອດຕິ. ແມງໄມ້ແລ້ວຊິຕົກລົງ ຄືມີເຂົ້າມີຫຍັງນຳກະທະ. ບໍ່ ອັນເຈົ້າເອົາເຂົ້າໃສ່ບໍ? ໂດຍ. ເຈົ້າຕົ້ມໃສ່ເຂົ້າບໍ? ເຮົາໃສ່ເຂົ້າ. ຮະ? ເຮົາໃສ່ເຂົ້ານຳ. ຈະໃສ່ເຂົ້ານຳ? ໂດຍ. ກິນເຂົ້ານຳບໍ? ໂດຍ. ຫຼືວ່າຈານໃສ່? ເຮົາຈານໃສ່. ພໍ່ອ້າຍກໍເຄີຍຈານໃສ່ຢູ່ ກິນເຂົ້າແລ້ວຈານໃສ່ຫັ້ນເລີຍຫັ້ນນະ. ໄດ້ແລ້ວ ເຈົ້າເອົາລົງໂລດ ຕົ້ມໃຫ້ມັນເປື່ອຍໆນີ້. ເອົາ ແມວກໍຢາກແທ້ເຮີ້ຍນະ. ອາຫານເອງກິນເບິດແຫຼະ. ມັນຍັງຢາກອີກ ເຈົ້າໃຫ້ມັນອີກຫະ. ໃຫ້ນ້ອງເພິ່ນຕົ້ມໝີ່ສູ່ກິນ ພີ່ນ້ອງເອີຍ. ກິນສີມືສາຍຟ້າກ່ອນ ແຕ່ວ່າຫຼາຍເດືອນກ່ອນກະ ບອລລີກໍເຄີຍກິນສີມືນ້ອງ ຄືທອດໄຂ່ ແຕ່ກ່ອນນ້ອງມັນເຄີຍທອດໄຂ່ໃຫ້ບອລລີກິນ ແຕ່ກ່ອນມາກັບໃຜກໍຕອນນັ້ນ ມາຄົນດຽວ. ອ້າຍມາຜູ້ດຽວບໍ? ໂດຍ ໂຕເອົາດິນຊາຍລົງມື້ນະ ໂຕຖາດິນຊາຍມືດເລີຍນະ. ຈື່ຢູ່ກັນເນາະ ແຕ່ບ່າວລີຫິວ ບາດນີ້ກໍເລີຍກິນອັນນີ້ນຳນ້ອງເພິ່ນ. ເອົາອາຫານໃຫ້ມັນແດ່. ຫິວແມວກໍໄດ້ ມັນບໍ່ອີ່ມ. ມື້ມັນກິນມື້ລະສີ່ເທື່ອ ເຮົາໃຫ້ມັນກິນ. ບໍ່? ໂດຍ ມັນອີ່ມມັນກໍບໍ່ຮ້ອງ. ລົດນີ້ກໍທ່ຽວນີ້ ໂອ້ໂຫ ພີ່ນ້ອງເອີຍ ເບິ່ງກ່ອນ ລົດເປັນລົດຂົນສົ່ງນະ. ກິນ. ດຽວເຈົ້າໄປລ້າງມືນຳເດີ ຈັບ ໂດຍ ລ້າງມືກ່ອນ. ສະອາດສະອ້ານ ຮັກສາຄວາມສະອາດນຳແດ່. ເບິ່ງ ໄຟກະ ດັງຖ່ານ ຖ່ານແລ້ວເຮົາກໍບໍ່ໄດ້ເຄຍມັນ ຢ່າມັນລະ ເຄຍແລ້ວກໍອັນນີ້ຂຶ້ນ. ມີບໍ່ຝາໝໍ້ ຝາໝໍ້ມາປິດນະ? ບໍ່ມີ ບໍ່ມີຊ້ຳ. ກະທະກະ ຄືວ່າອ້າຍນິວຊື້ມາໃຫ້ໃໝ່ຢູ່ບໍ່? ໝໍ້ໜຶ້ງໃດ ໝໍ້ໜຶ້ງບໍ່? ບໍ່ມີ ບໍ່ແມ່ນກະທະບໍ່? ໂດຍ ກະທະນີ້ອ້າຍບໍ່ຊື້ໃຫ້ນີ້? ໂດຍ ເຈົ້າຊື້ໃຫ້ແຕ່ຕອນແລກໆ ແຕ່ຕອນເຈົ້າເຂົ້າມາ. ໂອ້ ແຕ່ໄປຊື້ຫຍັງວະ ຊື້ໄຂ່ແລ້ວກໍນ້ຳມັນ ແຕ່ຕອນເຂົ້າມາແຕ່ຕອນນັ້ນແຫຼະ. ຈື່ດີເນາະ. ແຕ່ໄປຕະຫຼາດນຳເຈົ້ານຳນະ. ຕະຫຼາດດົງເຫັນຫັ້ນບໍ່? ໂດຍ ໂອເຄ ໂອເຄ. ປາ ດ້າມມັນ ໃສ່ ຄົນມັນດູ ຄົນມັນ. ອັນນີ້ບ່ວງກໍໄດ້. ໂດຍ ດ້າມມັນຫາຍໄປເລີຍ. ໂດຍ ໂອ້ຍ ເຮົາ ແມ່ເຮົາຢູ່ບໍ່ໄດ້ນະ. ມັນຫາຍແຕ່ແມ່ເຈົ້າຢູ່ພຸ້ນ. ແຕ່ເຈົ້າຍັງບໍ່ທັນ ແຕ່ເຈົ້າເຂົ້າມາແລກໆພຸ້ນ. ອ້າຍບໍ່ຊື້ໃຫ້ອັນນີ້ກະ? ບໍ່ ແມ່ເຮົາ. ບໍ່ຢາກຈື່ເດ້. ອັນບ່ວງນ້ອຍບໍ່ມີບໍ່? ເອົາ ເຈົ້າໃຊ້ຊົດໃສ່ອັນນີ້. ໂດຍ ວ່າດອກ ບ່ວງນ້ອຍບໍ່ມີເລີຍ. ຫັ້ນເດ້ ໄປລ້າງເອົາ. ໄປລ້າງກ່ອນ ໄປລ້າງກ່ອນ. ວ້າ ແມວກິນເບິດແນ່. ແມ່ນກິນບໍ່ເບິດອີກ ແມວກໍໄດ້. ໃຫ້ມັນຫຼາຍເລີຍ. ໄປລ້າງໃຫ້ມັນສະອາດສະອ້ານກ່ອນ. ສະໄລນ້ຳກອກພຸ້ນ. ລ້າງໃຫ້ສະໄລຂ້າງໃນເດີ ລ້າງສະອາດນຳ ສະອາດສະອາດ. ແມ່ນອີ່ຫຼີ. ພີ່ນ້ອງ ແມ່ບໍ່ສະໄລນີ້. ຮະ? ສະໄລເດ້ວະ. ສະໄລອ້າຍຊື້ມາຢູ່ບໍ່ລະ? ແມ່ເຈົ້າຊື້ມາໃຫ້ແຕ່ ນີ້. ລ້າງໃສ່ຝອຍຂ້າງນີ້. ຕາມພາສານ້ອງເພິ່ນນັ້ນແຫຼະ ຢູ່ຜູ້ດຽວ ນ້ອງເພິ່ນກໍໄດ້. ລ້າງຢູ່ໃສ? ເລີ່ມຖ້ວຍ. ຖ້ວຍໃຫຍ່ເດ້ ບໍ່ແມ່ນຖ້ວຍບໍ່ໂຕນີ້? ມີຖ້ວຍນ້ອຍ. ຖ້ວຍນ້ອຍບໍ່? ເຫັນຢູ່ບໍ່? ມືດຊ້ຳ. ລ້າງຖ້ວຍ ໄປລ້າງຖ້ວຍ ໄຟກໍບໍ່ມີ. ໂອ້ຍ ຕາຍ. ເບິ່ງ ໃຫ້ຊິລົງນຳ. ເຂົ້າກໍສັດງາມຄັກອີ່ຫຼີເດ້ພີ່ນ້ອງ. ເບິ່ງເຈົ້າຍົກ ອັນຍັນມັນບໍ່ຫຼອນຄັກ. ເບິ່ງເຈົ້າຍົກ ເຈົ້າໄປຍົກ ໄປຍົກເລາະຍົກນ້ຳນີ້ ໃຫ້ຊິລ້າງຄັກ. ຍົກ ເບິ່ງ ຍົກແຮງໆ. ຊັ້ນລະມັນຫຼອນ ບໍ່ຫຼອນບໍ່ຄັກ. ໂອເຄ ໄປ ບາດນີ້ ກັບໄດ້. ໄປ ໄປ ຍ່າງໄປ. ໄມ້ຈະດອກ. ໄມ້ ຕ້ອງໄມ້ພີ້ແຫຼະ ອ້າຍເອົາເລີຍ ລືມບໍ່. ມີໝາໂຕໜຶ່ງພີ່ນ້ອງເອີຍ. ຄົນມາມັນເຫົ່າບໍ່ຫຳໝານີ້? ຮະ? ຄັນອ້າຍລະບໍ່ເຫົ່າເນາະ ມັນຈື່ເດ້. ຄົນອື່ນລະມັນເຫົ່າແມ່ນບໍ່? ໃຄຢູ່ ມີໝາຢູ່ພີ່ນ້ອງ ຄອຍຄຸ້ມກັນ. ເທບາດນີ້ ໂອເຄ ເຈົ້າຈັບໃຊ້ເອົາແນວຈັບນະ ເອົາ ເລັບຜ້ານີ້ກໍໄດ້ຮະ ຈັບຫູມັນນີ້ ຈັບຕົວນີ້ ລະວັງຮ້ອນເດີ. ເອົານັ້ນອອກກ່ອນ ບ່ວງເດ້ ເທໂລດ ເອົາບ່ວງອອກ ເທໃສ່ຖ້ວຍໂລດ. ປຶບ ໄດ້ກິນຢູ່ບໍ່? ຢ້ານມັນເຫ່ຍ. ໂອເຄ ນີ້ກັບອ້າຍ ມີອັນນີ້ຢູ່ ມີຊີ້ນແຫ້ງ ໄຂ່ລູກ ແລ້ວໄປລ້າງນີ້ເດີບັດນີ້. ບໍລີຊື້ມາກິນເວັນນີ້ ກິນເບິດໜ້ອຍໜຶ່ງ ມາສູ່ນ້ອງເພິ່ນກິນຕື່ມ. ໂອເຄ ເອົາຫຍັບໄປ ເອີ ເອົາຫຍັບໄປໂລດ ເອີ. ແມວກະແລ່ນມາເລີຍ. ມາພີ່ນ້ອງມາ ໄປນັ່ງກິນເຂົ້າໝູ່ນ້ອງເພິ່ນກ່ອນຈັກມື້. ໂອ້ຍ ບໍ່ລຸບໍ່? ບໍ່ລຸບໍ່ວ່າດອກ ເຈົ້າກໍເວົ້າປານນັ້ນ. ພໍ່ນັ່ງບໍ່ລຸ. ຮະ? ພໍ່ບໍ່ກິນຕູ້ຍັງບໍ່ລຸ. ບໍ່ ນອນເພິ່ນ. ບໍ່ ພໍ່ລະນອນ. ພໍ່ເຈົ້ານອນພຸ້ນ. ເອີ ລະນອນນີ້ແຫຼະ. ຈະລະມາດອນອີກ. ອ້າວ ເອົ້າ ໜີບຈຸບດີ ໜີບບໍ່ຢູ່. ໃສ່ເຂົ້າເຈົ້າ ເຈົ້າຊິກິນເຂົ້ານຳອ້າຍບໍ່? ຕອນມານີ້ກໍໄດ້ລະບັກຫຼາຍໆນີ້. ເຂົ້າເຮົາລືມໜຶ່ງ ເຂົ້າເຮົາລືມໜຶ່ງ. ເອີຍ ນະ ເວົ້າຄັນຢູ່ຄົນດຽວບໍ່ໜຶ້ງກໍຢ່າເຂົ້າ. ເອົາ ບໍ່ໜຶ້ງເຮັດໄດ້ ບໍ່ໜຶ້ງຊິເອົາຫຍັງກິນ? ບໍ່ມີໃຜຢູ່ນຳ. ເອົາມາຕິບມາ ໃຊ້ຕິບມັນນະ. ຕິບເຂົ້າເຈົ້າບໍ່ມີບໍ່? ມີຕິບ ແຕ່ມັນເຂົ້າແຂງ. ຈະແບ່ງເຂົ້າໃຫ້ນີ້ ເຂົ້າອ້າຍຊື້ມານີ້ ກິນນຳກັນ. ອາດຈະແບ່ງເຂົ້າໃສ່ໃຫ້ ເອີ ມານັ່ງກິນ. ເອີ ອັນນີ້ ເຈົ້ານັ່ງພີ້ ນັ່ງພີ້ ກ້ອງອ້າຍບໍ່ເຫັນ. ໂອ້ຍ ເຈົ້າມານັ່ງພີ້. ເອີ ມາເດີພີ່ນ້ອງເດີ ກິນເຂົ້າແບບບ້ານໆເຮົາ ແບບລູກຊຸ່ງ ລູກຊຸກ ຊີ້ນແຫ້ງກໍມີ ໄຂ່ລູກກໍມີ ມາກິນກັບນ້ອງເພິ່ນ. ຈັບກິນໂລດ. ກິນໝີ່ມາເດີພີ່ນ້ອງເດີ. ໂອ້ຍ ແມວກໍໄດ້. ມັນບໍ່ກິນເຂົ້າ ມັນກິນແຕ່ອາຫານ. ໄປ ໄປ. ເອີ ໄປ ອັນນີ້ ກິນໄດ້ໄໝ? ແລ່ນເລີຍ. ຈັກແນວກິນແຊບອີກເດ້ ເພິ່ນກໍໄດ້. ກິນໂລດ ຫຳບີ ກິນໂລດ. ເຂົ້າເປັນໝູ່ນ້ອງກ່ອນ ອຸ່ນເຮືອນນ້ອງກ່ອນ. ມື້ ອັນນີ້ຕົ້ມໝີ່ ນ້ອງສາຍຟ້າ ມາເລີຍພີ່ນ້ອງເດີ. ແຊບ. ເອີ ໄຂ່ຈະກິນໄດ້ບໍ່ ໄຂ່ລູກ? ກິນໂລດ ເຮົາກິນ ເຮົາກິນບໍ່ໄດ້. ເພິ່ນບໍ່ໃຫ້ກິນບໍ່? ແມ່ນ ແມ່ນນະ ແຕ່ປີ້ໃຫ້ມັນໄດ້ຊີ້ນນະ ມັນກິນຊີ້ນເດ້ ແມວກໍໄດ້. ຜູ້ເຖົ້າເພິ່ນມັກວ່າ ສະຫຼາດແຮງເດ້ແມວ. ກິນຊີ້ນເນາະ ແມວກໍໄດ້. ເອີ ໄກ່ຈົນບໍ່ໄດ້. ບໍ່ ມັນໄດ້ກິນລະ. ອ່ະ ເອົາ. ມື້ເຊົ້າຈະກິນເຂົ້າກັບຫຍັງຫາ? ມັນກິນທອດໄຂ່. ຈະເອົາໃຫ້ ທອດເອງ. ໂດຍ. ຈັກໜ່ວຍ? ສອງໜ່ວຍ. ທອດເທື່ອສອງໜ່ວຍ. ເບິດ ເບິດບໍ່? ເບິດ. ເຮົາຮອດຕອນເພນພຸ້ນ. ຮອດຕອນເພນ. ໂດຍ. ແຊບດີ. ອາຫານການກິນກໍບໍ່ປານໃດດອກ ພີ່ນ້ອງ ນ້ອງມັນ. ມາ ມາ ແຊບ ແຊບ ແຊບເດີພີ່ນ້ອງເດີ. ຖ້ວຍບ່ວງກໍລ້າງເດີ ຫ້າມເດີ ໄປເດີ ຮັກສາຄວາມສະອາດ. ເປັນໄງ ມັນຫຍາບບໍ່? ຊີ້ນແຫ້ງຄືຫຍາບເນາະ. ຄືແຫ້ງແບບນັ້ນຫຍັງ? ບຳມາພ້ອມ ເຂົາຈະເອົານ້ຳໄປດົມລົດເຈົ້ານະ. ເຈົ້າລົດຈອດທີ່ນີ້ ຄັນເຈົ້າຂາຂຶ້ນນະ ໃຜ? ໄປດົມລົດມາໃນລົດເຈົ້າ. ບໍ່? ເລີຍ. ມັນຄືລົດອ້າຍເນາະ. ເລີຍ. ໄປດົມລົດເນາະ. ລ້ຽງໝາກໍມີປະໂຫຍດຢ່າງໜຶ່ງພີ່ນ້ອງ ມັນເປັນຍາມໃຫ້ເຮົາໄດ້ ເຮົາຄົນ ເຂົ້າກັບປາມັນກິນບໍ່? ກິນ ໃຫ້ ແຕ່ມັນກໍຢາກເລືອກຢູ່ບໍ່? ເລືອກ ເອີ ກິນ. ມັນຫິວມັນກິນ. ໝານຳບ່າວເຮົາຊິບໍ່ກິນ ໝານຳບ່າວເຮົາ ບໍ່ ກິນແຕ່ຊີ້ນ. ເນາະ. ແຕ່ຊີ້ນມັນເຫຼືອຫຼາຍ ມັນລຶ້ງ ອາຫານເຂົ້າເປົ່າບໍ່ກິນ. ໝາອ້າຍຕະກີ້ຊິເວົ້າບໍ່? ເຂົ້າຊື່ກັນຍາດກັນ. ເກຍແມ່ມັນຢູ່ ເຂົ້າມັນຍັງບໍ່ພໍ ແມ່ມັນຢູ່. ມັນຫິວເດ້. ຕະກີ້ສາມໂຕຕະກີ້. ນີ້ແມ່ເຮົາປ່ຽນອອກ. ປ່ຽນຜ້າບໍ່? ໂອ້ຍ. ລ້ຽງໝາກໍກະບະ ຍາມປ່ຽນຫັ້ນແຫຼະພີ່ນ້ອງ ກະບະມັນ ແນມຄອຍບ້ານເວລາເຂົາເຈົ້າ ມັນປ່ຽນຜ້າປ່ຽນຫຍັງ ມັນຄິດຮອດບ້ານນະ ມັນຜູກພັນກັບບ້ານຄືເຮົາຫັ້ນແຫຼະ. ມາ ມາ ພີ່ນ້ອງ ມາ ຂໍອະນຸຍາດເດີ. ໄປແພ້ກັບນ້ອງສາຍຟ້າມື້ ສອງຄົນ ອຸ່ນເຮືອນອຸ່ນຊານນ້ອງເພິ່ນ. ຄັກອັນນີ້ເລີຍ. ໂອ້ ແມວນີ້ ກິນໄດ້ເບິດໂຕນີ້ເນາະ. ມາ ແມ່ ບ່າວຊີ້ນນະ ມາ. ໃຫ້ໄປແລ້ວ. ກິນໄດ້ເບິດເລີຍເນາະ. ກິນໄດ້ເບິດ. ກິນເກັ່ງແທ້ ຈັກກິນຊີ້ນກິນໄຂ່. ກິນ ມັນກິນແຕ່ເມື່ອກີ້ເຮົາອະ ຫຍ້ຳ ຫຍ້ຳບໍ່ແຫຼະ ມັນແຂງ. ແນ່ ໄປ. ນ້າບ່າວເຮົາຢາກຊື້ກິນປີ້ງໝາ. ບໍ່? ໝາຢາກປ່ຽນເປັນງົວ ມັນຈະມີເພິ່ນເວົ້າບໍ່ປ່ຽນດອກ ມີຕົວດຽວນີ້. ຢາກປ່ຽນງົວ? ປ່ຽນໝານີ້ເດ້ ໝາໃຫຍ່ ດີເຮົາບໍ່ປ່ຽນ. ປ່ຽນມັນກໍຢາກກະບະມັນ ມັນມາເຝົ້າເຈົ້ານີ້. ຢາກຂ້າກິນ ເອົາມາປີ້ງ ເອົາໄປປີ້ງກິນ. ວ່າແລ້ວ ປີ້ງມັນຫຍັງກະບະມັນ. ເຮີ້ຍ ໝາຕົວດຽວລາວບໍ່ ເພິ່ນບໍ່ປ່ຽນ. ບໍ່ໄດ້ ມັນເຫົ່າແຂກເຫົ່າຄົນເດ້. ມັນເຫົ່າແລ້ວ. ເຈົ້າ ຄຳວ່າໝາບໍ່ມີສຽງ. ຄຳວ່າບໍ່ມີສຽງປາກມັນເຫົ່າ. ບໍ່ໄດ້ອຸ່ນເຮືອນຫັ້ນເດ້. ແຊບ ແຊບເນາະ. ທ່າເຂົາທ່າ ແຊບເນາະ ຫຳເນາະ. ໂດຍ. ຕົ້ມໝີ່ກໍກິນແບບລູກທຸ່ງ ລູກທຸ່ງ. ກິນຜູ້ດຽວເຈົ້າກໍຊິບໍ່ແຊບ ອ້າຍເບິ່ງ ບໍ່ມີຄົນຍາດເດ້ ໄປກິນກັບອ້າຍຢູ່ ຄົນກິນເຂົ້າແຊບ. ອູນອນບໍ່ນີ້? ນອນໄດ້ບໍ່? ນອນໄດ້. ຜູກໄວ້ໃຫ້ ຜູກໃຫ້ມັນເລີຍ. ມື້ເຮົາກໍນອນຜູກເປ້ນອນ ແລ້ວເຮົາກໍເອົາໄປຍ່າງ ເຮົາກໍນອນຖ້າຕື່ນເຊົ້າມາ. ບໍ່? ໂອ້. ມາ ມາ. ດຽວ. ເອົາ. ເຈົ້າຂຶ້ນດຸແຮງອະໄລເລີຍ ເຈົ້າຂຶ້ນທຸກມື້ ທຸກມື້ເລີຍ. ອ້າຍມີວຽກຢູ່ພຸ້ນເດ້ ຂຶ້ນໄປທາງພຸ້ນ ແລ້ວກໍອ້າຍກໍໄປຫັ້ນແຫຼະ ປະຈຳຫັ້ນແຫຼະ ແຕ່ວ່າກໍບໍ່ໄດ້ຄ່ອຍແວະເຈົ້າ ກໍບາງທີມາດຽວ ມັນກໍບໍ່ຄ່ອຍເຫັນເຈົ້າຫັ້ນນະ. ບໍ່ເຫັນເຈົ້າຢູ່ເຮືອນປານໃດ. ແຊບໆ ພີ່ນ້ອງເນາະ. ແຊບ ໄດ້ກິນເຂົ້າກັບນ້ອງບຸນ ນ້ອງບຸນ ນ້ອງສາຍຟ້ານະ. ຫໍ່ດຽວຈະເບິດບໍ່? ເບິດ. ສອງຫໍ່ເລີຍ. ສອງຫໍ່ບໍ່ເບິດ. ແຊບຫຼາຍ ແຊບຫຼາຍ. ກໍບໍ່ວ່າແລ້ວກໍຈານເກືອມາກໍໄດ້ເດີ. ໂດຍ. ໄດ້ລະ ໄດ້ລະ ພໍລະ. ອັນນີ້ອ້າຍເອົາເດີ ຄືນເດີ. ເດີ. ກ່ອນນ້ອງເພິ່ນວ່າເພິ່ນບໍ່ກິນໄຂ່ ພີ່ນ້ອງ ກິນໄຂ່ບໍ່ໄດ້. ລຸງເວນລາວຮ້າຍ ລາວບໍ່ໃຫ້ກິນໄຂ່. ເອີ ແມ່ນຫັ້ນແຫຼະ ເດັກນ້ອຍເພິ່ນບໍ່ໃຫ້ກິນໄຂ່ ບໍ່ໃຫ້ກິນໄຂ່ ໄຂ່ລູກໄດ໋ພີ່ນ້ອງ. ຄັນວ່າໄຂ່ໄກ່ ໄຂ່ນັ້ນໄດ້ຢູ່ ໄຂ່ລູກສ່ວນຫຼາຍຜູ້ເຖົ້າເພິ່ນ ໄທບ້ານເຮົາເພິ່ນບໍ່ຄ່ອຍໃຫ້ກິນ. ອີ່ມແລ້ວ. ໂດຍ. ໃຫ້ນ້ຳກິນເຈົ້າເດີ. ເປັນຈັ່ງຊັ້ນບໍ່? ໂດຍ. ບີບບໍ່ອີກ. ຕາຍແລ້ວ ຕາຍແລ້ວ. ເຮົາກຳລັງຊິບີບກິນຕອນແພ້ ເຮົາບີບກິນແຕ່ເຮົາຕອນເຊົ້າ ເຮົາຢາກກິນນ້ຳ ລຸງມາໃຫ້ເຮົາ ລຸງຊື້ກາແຟໃຫ້ເຮົາ ມາເຮົາກໍຊິບີບກິນແກັກ ອັນນີ້ພັດຍາດເນາະ. ຮະ. ມັນຢູ່ ເຮີ້ຍ. ດຽວກິນຂະໜົມເດີ. ເລີຍ ບໍ່ກິນ ເອົາ. ມັນບີບ ມັນບີບ ອີ່ຫຼອມມັນຊິຂຶ້ນທາງເທິງ. ອີ່ມແລ້ວ. ໄປອີ່ມ ພີ່ນ້ອງ ອີ່ມໜຳສຳລານ ຢູ່ດີມີແຮງເດີ. ມື້ນີ້ກໍມາກິນເຂົ້າເປັນໝູ່ນ້ອງສາຍຟ້າຢູ່ສອງຄົນ. ນີ້ ກໍບໍ່ໄດ້ຊິເມືອປະນ້ອງເພິ່ນ ແລ້ວໃຫ້ນ້ອງເພິ່ນພັກຜ່ອນ ແລ້ວກໍ ເຮົາກໍນອນແຫຼະ ຈັ່ງເມືອປະກະ ນອນບໍ່? ໂດຍ. ນີ້ເກືອ ເກືອມາໂລດນີ້ເດີ. ນີ້ ຈານລະເກືອມັນໃຫ້ມັນກິນໂລດ. ນີ້ບໍ່ນ້ຳກິນນະ? ໂດຍ. ໃສ່ນີ້ກິນເອົາ. ໂດຍ ຈອກມັນແຕກເລີຍ ຈອກ ຈອກກໍແຕກ. ໂດຍ. ໂອ້ຍ ອັນນີ້ກໍມີອັນດຽວບໍ່ອັນນີ້ ອັນກະຕຸກນ້ຳນີ້ ຕຸກໃຫຍ່ນີ້? ມີສອງ ສີ່ຕຸກ. ຢູ່ໃສ? ຢູ່ໃນກໍມີ ເອົາບໍ່? ເອີ ບໍ່ ຢ່າລະ ຢ່າລະ ບໍ່ເປັນຫຍັງ ໃຫ້ຊິກິນຢູ່ລົດກໍໄດ້ ໃຫ້ໄປກິນນ້ຳອັນຢູ່ລົດກໍໄດ້. ໄປນັ່ງລົງ ສະບາຍດີປ້າລຸງກ່ອນ ບັດນີ້ສະບາຍດີພີ່ນ້ອງກ່ອນ. ສະບາຍດີເດີພີ່ນ້ອງເດີເນາະ ຝາກຕິດຕາມນ້ອງສາຍຟ້າ ແນວໃດກໍຈັ່ງວ່າກັນ ມື້ໜ້າຊິມາຫາໃໝ່. ໂອເຄ ອ້າຍເມືອປ້າເດີ. ໂດຍ. ເບິ່ງເດີ ເບິ່ງລັອກເຮືອນຈົບດີເບິດເລີຍ. ແນວໃດກໍໄດ້ ເອີ ໄປ. ເອີ ຢ່າລືມຮັກສານີ້ເດີ ຄວາມສະອາດເດີ ລ້າງຖ້ວຍລ້າງຈານເດີ ຫຳເດີ. ເອົາໄວ້ໂລດ ເອົາໄວ້ໂລດ.